ເວລາເຮົາຊື້ປີ້ຍົນນີ້ ປົກກະຕິປີ້ຍົນເຂົານີ້ລາຄາ 100 ແຕ່ວ່າໄປບວກຂຶ້ນ ຄັນເງິນໂອນນີ້ບວກຂຶ້ນເກືອບ 200% ເກືອບ 300. ຖ້າສົມມຸດລັດຖະບານເຮົານີ້ຮ່ວມກັບທະນາຄານອື່ນນີ້ ຢ່າງໜ້ອຍປີໜຶ່ງກໍບວກຂຶ້ນມີແຕ່ 15% ເພິ່ນກໍໃຫ້ສິນເຊື່ອໄດ້. ໂຕນີ້ກໍປະຢັດງົບປະມານລົງຫຼາຍເນາະ. ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄວາມເຫັນກ່ຽວກັບບົດລາຍງານ ແລະ ແຜນພັດທະນາເສດຖະກິດສັງຄົມຂອງລັດຖະບານນີ້ເນາະ. ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍກ່ຽວກັບຜົນທີ່ລັດຖະບານໄດ້ຮັບງົບປະມານເກີນເນາະ. ຈິງແລ້ວແຜນງົບປະມານທີ່ຂ້າພະເຈົ້າຢາກສະເໜີນີ້ ແມ່ນງົບປະມານທີ່ລັກສະນະແບບເງິນໂອນນີ້ເນາະ ທີ່ມີມູນຄ່າສູງກວ່າລາຄາຕົວຈິງຫັ້ນ ໃນແຜນຕໍ່ໜ້ານີ້ຄວນຖືກພິຈາລະນາຍົກເລີກເນາະ ແລະ ພ້ອມທັງໂຄງການງົບປະມານ ເຊັ່ນ ໂຄງການທາງນັ້ນ ຖືກຍົກສູງເກີນຕົວຈິງຫັ້ນ ແລະ ທີ່ມີການຈ່າຍຊ້າ ຄວນຮັບການທົບທວນໃໝ່ ເພາະວ່າໂຄງການຂອງລັກສະນະແນວນີ້ຫັ້ນ ແມ່ນສ້າງລາຍຈ່າຍຂອງລັດໃຫ້ສູງຂຶ້ນ ໂດຍບໍ່ມີເຫດຜົນ ແລະ ບໍ່ມີປະໂຫຍດເນາະ. ຕົວຢ່າງຄື ເວລາເຮົາຊື້ປີ້ຍົນນີ້ ປົກກະຕິປີ້ຍົນເຂົານີ້ລາຄາ 100 ແຕ່ວ່າໄປບວກຂຶ້ນ ຄັນເງິນໂອນນີ້ບວກຂຶ້ນເກືອບ 200% ເກືອບ 300. ຖ້າສົມມຸດລັດຖະບານເຮົານີ້ຮ່ວມກັບທະນາຄານອື່ນນີ້ ຢ່າງໜ້ອຍປີໜຶ່ງກໍບວກຂຶ້ນມີແຕ່ 15% ເພິ່ນກໍໃຫ້ສິນເຊື່ອໄດ້. ໂຕນີ້ກໍປະຢັດງົບປະມານລົງຫຼາຍເນາະ ໂຕນີ້. ແລະກໍເສັ້ນທາງຄືກັນ ເສັ້ນທາງ 1 ກິໂລນີ້ ປົກກະຕິ 700,000 ນີ້ ຕາມມາດຕະຖານກໍເຮັດໄດ້ແລ້ວເນາະ ຫຼືອາດຈະເກີນກັນໜ້ອຍໜຶ່ງ ແຕ່ວ່າມັນຍົກຂຶ້ນ 2,500,000 ຫຼຽນນີ້ຕໍ່ 1 ກິໂລແມັດນີ້ ມັນຈະເຮັດໃຫ້ທາງທີ່ເຮົາເຫັນນີ້ ແຕ່ເໜືອຮອດໃຕ້ນີ້ ຈາກໃຕ້ມານະຄອນຫຼວງໃຊ້ເວລາ 14 ຊົ່ວໂມງ. ເຊິ່ງຂ້າພະເຈົ້າມີພາບຊົງຈຳນັ້ນ ແຕ່ສະໄໝຂ້າພະເຈົ້ານ້ອຍໆນີ້ ບໍ່ຄິດເລີຍຊິມານະຄອນຫຼວງ. ອັນນີ້ກັບມາຄືນແລ້ວ. ຄົນທີ່ໄດ້ປະໂຫຍດນີ້ແມ່ນປະເທດເພື່ອນບ້ານພຸ້ນແຫຼະເນາະ. ເວລາເຮົາຂີ່ລົດຂ້າມນີ້ ຄ່າທາງ ຄ່ານ້ຳມັນ ຄ່າກິນ ຄ່າຢູ່ ຄ່າສຳມະປິ ຜ່ານບ້ານເຂົາມາຫາເຮົາ ເຂົາໄດ້ຜົນປະໂຫຍດລ້ວນໆ. ພວກເຮົານີ້ ພວກເຮົາໜ້າອາຍຫຼາຍເນາະ ກ່ຽວກັບວຽກໂຕນີ້ເນາະ. ໃນດ້ານແຜນພັດທະນາເສດຖະກິດນີ້ ຄວນໃຫ້ມີຄວາມສຳຄັນທາງດ້ານການຮັກສາສິ່ງແວດລ້ອມ ເພື່ອໃຫ້ການພັດທະນາເດີນໄປຕາມແນວທາງສີຂຽວຢ່າງແທ້ຈິງຫັ້ນເນາະ ຕາມຄຳຂວັນນັ້ນ. ແລະ ໃນປີທີ່ຜ່ານມາຫັ້ນ ຜົນສຳເລັດຂອງລັດຖະບານທີ່ເລັ່ງການຂຸດຄົ້ນແຮ່ເພື່ອຊຳລະໜີ້ຫັ້ນ ຄວນໄດ້ຮັບການປະເມີນຄືນເນາະ ເນື່ອງຈາກວ່າລັດຖະບານນີ້ແມ່ນລາຍງານວ່າ ຍອດການສົ່ງອອກຂອງແຮ່ທາດນີ້ແມ່ນເກີນແຜນ 200% ເນາະ ແຕ່ບໍ່ໄດ້ກ່າວເຖິງຜົນກະທົບຕໍ່ສິ່ງແວດລ້ອມເນາະ ແລະກະສັງຄົມຫັ້ນວ່າມັນເສຍຫາຍຈັກເປີເຊັນເນາະ. ດັ່ງນັ້ນຄວນຈະມີການຊັ່ງຊາ ແລະກະຊີ້ແຈງຄືນວ່າຜົນທີ່ໄດ້ຮັບແທ້ຫັ້ນ ແລະໃຫ້ມັນສົມດຸນກັບຜົນກະທົບທີ່ປະຊາຊົນໄດ້ຮັບຫັ້ນເນາະ. ໃນແຜນພັດທະນາຕໍ່ໜ້ານີ້ ມັນຄວນວາງບຸລິມະສິດຂຶ້ນໃໝ່ວ່າເອົາຂະແໜງໃດຂຶ້ນກ່ອນເນາະ ເພາະວ່າຄຳຂວັນເຮົາມັນກະມີແນວນັ້ນແຫຼະ ໃຫ້ມັນສອດຄ່ອງເນາະ ໂຕນີ້ເນາະ. ບົດຮຽນຈາກອະດີດກໍສະແດງໃຫ້ເຫັນຊັດເຈນວ່າ ການເລັ່ງຂຸດຄົ້ນແຮ່ໂດຍບໍ່ພັກບໍ່ເຊົາຫັ້ນ 24 ຊົ່ວໂມງຫັ້ນ ຍາມຝົນຍາມແລ້ງກໍເຮັດເນາະ ຍາມກາງຄືນຍາມກາງເວັນຫັ້ນກໍເລັ່ງຂຸດຄົ້ນເນາະ ມັນກໍເຮັດໃຫ້ຖະໜົນຫົນທາງຫັ້ນເພໄປໝົດເນາະ ແຕ່ເໜືອຮອດໃຕ້ຫັ້ນເນາະ. ການຈະລາຈອນລະຫວ່າງເມືອງຫາເມືອງ ແຂວງຫາແຂວງຫັ້ນ ບໍ່ມີຄວາມສະດວກເລີຍ. ນັ້ນແມ່ນສິ່ງທີ່ຕາພວກເຮົາເຫັນໄດ້ເນາະ ແຕ່ຕາພວກເຮົາບໍ່ເຫັນເດ້ ມັນເປັນສານເຄມີທີ່ຕົກຄ້າງຫັ້ນເນາະ ມັນກະທົບ ແລະມັນຈະອາດສົ່ງຜົນຮ້າຍຕໍ່ຊີວິດຂອງລູກຫຼານເຮົາຫັ້ນ ໃນອະນາຄົດຫັ້ນ ເຮົາຕີລາຄາບໍ່ໄດ້ເນາະ ເພາະມັນຝັງຢູ່ໃນດິນຫັ້ນເນາະ. ປະເທດເພື່ອນບ້ານຫຼາຍປະເທດນີ້ ມັນກໍຍັງມີນະໂຍບາຍທີ່ຈຳກັດ ແລະຍົກເລີກໂຄງການຫຼາຍໂຄງການທີ່ກ່ຽວກັບຂຸດແຮ່ນີ້ ເພາະວ່າເຂົາຮູ້ວ່າມັນທຳລາຍສິ່ງແວດລ້ອມ ແລະເພື່ອເຂົາປົກປ້ອງປະຊາຊົນຂອງເຂົາເອງຫັ້ນເນາະ ໂຕນີ້. ດັ່ງນັ້ນຢາກໃຫ້ວິໄສທັດການວາງແຜນຍຸດທະສາດຂອງແຜນພັດທະນາເສດຖະກິດສັງຄົມປີ 2026-30 ນີ້ ໃຫ້ມີຄວາມເປັນມິດຕໍ່ສັງຄົມຫຼາຍຂຶ້ນ ແລະໃຫ້ລັດຖະບານນັ້ນເປີດຮັບຟັງຄວາມຄິດເຫັນຂອງປະຊາຊົນໃຫ້ຫຼາຍຂຶ້ນເນາະ. ສິ່ງທີ່ປະຊາຊົນບໍ່ຕ້ອງການເນາະ ຄວນສຶກສາຢ່າງລະອຽດ ແລະທົບທວນຄືນກ່ອນທີ່ຈະດຳເນີນງານນັ້ນ. ຕົວຢ່າງເຊັ່ນ ໂຄງການ BRT ນີ້ ພວກເຮົາມີບົດຮຽນຊັດເຈນວ່າ ບໍ່ສາມາດຕອບໂຈດຄວາມຕ້ອງການຂອງປະຊາຊົນໄດ້. ພວກເຮົາຄວນສຶກສາພື້ນຖານສະພາບແວດລ້ອມຂອງປະເທດເຮົາຫັ້ນໃຫ້ເລິກເຊິ່ງ, ເນື່ອງຈາກມັນອາດຈະແຕກຕ່າງຈາກປະເທດອື່ນເນາະ. ແມ່ນຢູ່ເຮົາເອົາໂມເດວເຂົ້າມາ, ແຕ່ວ່າສິ່ງແວດລ້ອມເຮົາມັນບໍ່ໄດ້ຄືກັນເນາະ. ເຮົາຕ້ອງຍ່າງຈາກຊອຍທີ່ມີຂີ້ຕົມຂີ້ຝຸ່ນຫັ້ນ, ຈາກຊອຍທາງໃນຍ່າງຂຶ້ນລົດໄຟ, ມັນເປັນໄປບໍ່ໄດ້ຢູ່ແລ້ວ. ເຮົາບໍ່ມີລົດມໍເຕີໄຊທີ່ເປັນລົດຈັກຫັ້ນ, ທີ່ເປັນວິນມໍເຕີໄຊຫັ້ນກໍບໍ່ມີ, ເຮົາບໍ່ມີຫຼາຍອັນ. ເຮົາຊິໄປຜູ້ເຖົ້າຜູ້ແກ່ເດ້. ແລະ ອີກຢ່າງໜຶ່ງ ລົດຕິດແບບນີ້ນະ, ເຮົາຕິດບໍ່ເປັນຫຍັງດອກມາເຮັດວຽກ, ແຕ່ເວລາລົດແອມບູແລນເດ້ ຕິດນີ້ຄົນຕາຍເດ້. ຕອນນັ້ນແຫຼະມັນຊິດຣາມາເກີດຂຶ້ນ. ລົດດັບເພີງເດ້. ພວກເຮົາກໍຕ້ອງເບິ່ງຫຼາຍປັດໄຈ, ບໍ່ແມ່ນແຕ່ເບິ່ງແຕ່ອັນນັ້ນ. ປະຊາຊົນບໍ່ຕ້ອງການ, ເຮົາກໍບໍ່ຄວນເຮັດດອກເນາະ. ພວກເຮົາຄວນເພີ່ມງົບປະມານໃນການສຶກສາວິໄຈເນາະ ໃຫ້ຫຼາຍຂຶ້ນ ແລະ ຮັບຟັງຄວາມຄິດເຫັນຂອງປະຊາຊົນໃຫ້ຫຼາຍຂຶ້ນ ເພື່ອຮັບປະກັນວ່າຄວາມສຳເລັດຂອງພວກເຮົາຫັ້ນ ຄາດໄວ້ນັ້ນຫັ້ນ ຈະກາຍເປັນຄວາມສຳເລັດທີ່ແທ້ຈິງສຳລັບພວກເຂົາເອງເນາະ. ໂຕນີ້ຫັ້ນ ບໍ່ວ່າຈະເປັນລັດຖະບານ ຫຼື ສະພາເອງ, ທຸກມື້ນີ້ນະ ພວກເຮົາເຮັດນີ້ແມ່ນເຮັດເພື່ອປະຊາຊົນເນາະ. ດັ່ງນັ້ນ ຖ້າໂຄງການໃດມີຜົນກະທົບທາງລົບ ແລະ ບໍ່ມີປະໂຫຍດຕໍ່ປະຊາຊົນຫັ້ນ, ພວກເຮົາບໍ່ຄວນຝືນຕໍ່ໄປເນາະ. ດັ່ງທີ່ຄຳຂວັນໃນແຜນພັດທະນານີ້ເນາະ ທີ່ມີຫັ້ນ, ຂ້າພະເຈົ້າກໍຢາກເພີ່ມຄຳຂວັນນີ້ ແມ່ນຢາກເພີ່ມຄຳໜຶ່ງ ໃຫ້ປະຊາຊົນມີສ່ວນຮ່ວມແດ່ເນາະ. ຈະໃຊ້ບ່ອນໃດກໍໄດ້ ຕ້ອງມີຄຳວ່າປະຊາຊົນເນາະ. ແລະ ອີກຢ່າງໜຶ່ງເນາະ ຂ້າພະເຈົ້າຂໍແລກປ່ຽນອີກຂໍ້ສະເໜີໜຶ່ງອີກ ຄືປະເດັນໜຶ່ງ ຄືສຳຄັນຕໍ່ເສດຖະກິດຫັ້ນ ຄືການຈັດການລາຍຮັບຂອງລັດຫັ້ນ. ເວລາທີ່ລັດມີລາຍຮັບເກີນຫັ້ນ ໂຕໜຶ່ງກໍຢາກໃຫ້ມີສ່ວນເກີນນັ້ນຫັ້ນ ເອົາໄປໃຊ້ຊ່ວຍເຫຼືອ ຫຼື ເປັນປະໂຫຍດຕໍ່ປະຊາຊົນ ຍາມຄ່າຄອງຊີບຫັ້ນມັນສູງເນາະ. ຕົວທີສອງແມ່ນໃຫ້ເອົາງົບປະມານຕົວນັ້ນມາໃຫ້ສະພາແດ່ ເພາະປັດຈຸບັນນີ້ສະພານີ້ແມ່ນງົບຂາດດຸນ ຕິດລົບ 4 ຕື້. ວຽກງານການສະພາພາຍໃນກໍລົດລົງ, ວຽກງານລະຫວ່າງອົງກອນລັດຖະສະພາລະຫວ່າງຊາດ ກໍຄື IPU IPA ກໍລົດລົງ, ຜູ້ເຂົ້າຮ່ວມຂອງຕົວແທນຝ່າຍລາວເຮົາກໍລົດຈຳນວນລົງ. ຕົວນີ້ ເພາະວ່າມັນ ການທີ່ເຮົາຈະໄປຮ່ວມອົງກອນນີ້ນະ ມັນບໍ່ແມ່ນພາລະກິດຂອງການທູດເທົ່ານັ້ນ, ແຕ່ມັນແມ່ນເປັນການພັດທະນາກົດໝາຍ, ມາດຕະຖານ ແລະ ກະເປັນນິຕິກຳທີ່ພວກເຮົາຫັ້ນຄວນເຮັດຄຽງຄູ່ກັນກັບ ໃຫ້ມັນເປັນອັນດຽວກັນ ໃຫ້ສົມທີ່ຄຳເວົ້າວ່າເຮົາຫັ້ນເປັນຄອບຄົວຂອງອາຊຽນ. ພວກເຮົາຂາດບໍ່ໄດ້ໂຕນີ້ນີ້ນະເນາະ. ຂ້າພະເຈົ້ານີ້ຂໍສະເໜີແນວນີ້ເນາະ ໃຫ້ລັດຖະບານຫັ້ນໃຊ້ງົບລາຍເກີນນັ້ນຫັ້ນ ໃຫ້ດຳເນີນໂຄງການ ຫຼື ມາດຕະການຊ່ວຍເຫຼືອປະຊາຊົນໃຫ້ເຈາະຈົງຂຶ້ນເນາະ ໂດຍຊ່ວຍການລົດການໃຊ້ຈ່າຍພື້ນຖານຂອງຄອບຄົວປະຊາຊົນບັນດາເຜົ່າຫັ້ນໃຫ້ໄດ້ ໃຫ້ຫຼາຍຂຶ້ນ. ຂໍຂອບໃຈທ່ານ.